ະບາຍດີທຸກຄົນ, ມາພົບກັບພະຊູເນາະ ໃນການຣີວິວເຄື່ອງສຳອາງເກົາຫຼີ ກໍຄືພະຊູໄດ້ມີການອັດວິດີໂອ ແບບວ່າເຮັດຣີວິວເຄື່ອງສຳອາງເກົາຫຼີມາກ່ອນໜ້ານີ້ແລ້ວເນາະ ແຕ່ວ່າບໍ່ເຄີຍເອົາລົງຢູທູບຈັກເທື່ອ. ນີ້ແມ່ນເທື່ອແລກທີ່ພະຊູມີແຊນແນວຂອງຕົວເອງ ແລ້ວກະເອົາລົງຢູທູບເນາະ ເປັນວິດີໂອທຳອິດ. ກໍຂໍຝາກເນື້ອຝາກຕົວນຳ, ຢ່າລືມກົດຊັບສະໄຄຣບເດີ. ກໍຄືບັດນີ້ເນາະ ພະຊູຈະມາຣີວິວກ່ຽວກັບຄໍລາເຈນຂອງເກົາຫຼີ ທີ່ວ່າຕອນນີ້ຢູ່ເກົາຫຼີນະ ແບບວ່າຕິດເທຣນໜັກຂະໜາດເລີຍ. ກໍຄືຕົວນີ້ ຕົວໃດເນາະ? ເປັນຕົວນີ້ເນາະ ເຂົາເຈົ້າເອີ້ນວ່າເລໂມນາຄໍລາເຈນ. ເຊິ່ງຄໍລາເຈນຕົວນີ້ນະ ມັນບໍ່ໄດ້ມີແຕ່ຄໍລາເຈນຊື່ໆ ແຕ່ວ່າມັນມີສ່ວນປະສົມຂອງວິຕາມິນຊີຢູ່ນຳ. ເຊິ່ງຫຼາຍຄົນຫັ້ນນະ ຖາມພະຊູເນາະວ່າ ຕົວນີ້ນະມັນເຮັດໃຫ້ຂາວຂຶ້ນແທ້ບໍ່? ເພາະຄົນສ່ວນຫຼາຍ ຄົນບ້ານເຮົາເນາະ ເວລາເຂົາເຈົ້າຈະສັ່ງຄໍລາເຈນ ເຂົາເຈົ້າແມ່ນຕ້ອງຄິດວ່າຕ້ອງເຮັດໃຫ້ຜິວຂາວປະມານນີ້ເນາະ. ແລ້ວຄໍລາເຈນຫັ້ນນະ ມັນຈະມີສານຕ້ານອະນຸມູນອິດສະຫຼະເນາະ ແລ້ວກະເຮັດໃຫ້ຜິວພັນຂອງພວກເຮົາຫັ້ນນະເຕັ້ງຕຶງ ແລ້ວກະເບິ່ງຄືວ່າແບບອ່ອນກວ່າໄວແດ່. ແລ້ວສ່ວນວິຕາມິນຊີ ທີ່ວ່າໃນນີ້ບອກວ່າມີຄໍລາເຈນ ແລະ ມີວິຕາມິນຊີຢູ່ນຳພ້ອມ ກໍຄືວິຕາມິນຊີນີ້ແຫຼະ ທີ່ຈະເປັນສານທີ່ເຮັດໃຫ້ຜິວຂອງເຮົາຂາວຂຶ້ນ. ແຕ່ວ່າພະຊູເນາະ ອັນນີ້ຈະເປັນ honest review ກໍຄືວ່າພະຊູຈະລອງກັບຕົວເອງວ່າເປັນຈັ່ງໃດ. ກໍຄືລອງມາແລ້ວເນາະ ກ່ອງໜຶ່ງ ຄືກ່ອງໜຶ່ງເນາະ ຈະມີຢູ່ 60 ຊອງ ກໍຄືເຮົາສາມາດກິນໄດ້ທັງຕອນເຊົ້າ ຕອນສວຍ ຕອນແລງ ກິນຕອນໃດກໍໄດ້ ແຕ່ວ່າກິນມື້ໜຶ່ງປະມານໜຶ່ງເຖິງສອງຊອງ. ອັນນີ້ແມ່ນວິທີກິນທີ່ວ່າພະຊູອ່ານ ແລະ ແປໃຫ້ຢູ່ທາງຫຼັງນີ້ເນາະ. ກໍຄືດຽວຈະພາໄປເບິ່ງວິດີໂອທຳອິດ ຂອງຊ່ວງທຳອິດທີ່ວ່າເລີ່ມກິນທຳອິດແລກໆເລີຍເນາະ. ຄືອັນນີ້ກໍຈະເປັນພະຊູເນາະ ຕອນທີ່ວ່າຫາກໍເລີ່ມກິນແລກໆ. ຕອນນີ້ກຳລັງເບິ່ງວິດີໂອນຳກັນ. ໂອເຄ ຕອນກິນແລກໆນີ້ແມ່ນກໍຄືວ່າບໍ່ຮູ້ເລີຍວ່າທາງໃນມັນແບບວ່າໜ້າຕາຫຍັງເປັນຈັ່ງໃດ. ກໍຄືເວລາໄຂອອກມາເນາະ ຊອງມັນຈະເປັນຊອງນ້ອຍໆດອກ ເປັນຊອງນ້ອຍໆ. ຫຼັງຈາກນັ້ນເຮົາກະ ວິທີກິນກໍຄືສາມາດເທໃສ່ປາກແລ້ວກິນໄດ້ເລີຍ ເທໃສ່ປາກກິນໄດ້ເລີຍ. ໂອເຄ ຄືພະຊູກິນເນາະ ປະມານມື້ໜຶ່ງສອງຊອງທຸກໆມື້. ມື້ໜຶ່ງສອງຊອງກໍຄືວ່າບໍ່ແມ່ນເຊົ້າແລງ ແຕ່ວ່າກິນສອງຊອງບາດດຽວກ່ອນນອນທຸກໆຄືນເນາະ. ແຕ່ວ່າຢາກຂໍສາລະພາບໜ້ອຍໜຶ່ງວ່າບາງເທື່ອພະຊູເອງເນາະ ກະລືມກິນ ແບບເວລາ ເພາະວ່າຊ່ວງນັ້ນຫັ້ນນະ ແມ່ນຊ່ວງທີ່ວ່າພະຊູກຳລັງເຮັດວຽກຢູ່ນະ. ເວລາເຮັດວຽກແລ້ວແບບວ່າມັນເຮັດໝົດມື້ເລີຍຈົນຮອດຄ່ຳ ແລ້ວມັນເມື່ອຍນະ ບາງຄັ້ງກໍແບບວ່າອາບນ້ຳແລ້ວ ແລ້ວກໍນອນເລີຍ ລືມກິນຊີ້ເນາະ. ກໍຖືວ່າໃນຊ່ວງທີ່ວ່າພະຊູລອງກິນຫັ້ນນະ ມີການຂາດການກິນຢູ່ແບບປະມານສອງສາມມື້ນີ້ນະ. ແຕ່ວ່າບໍ່ແມ່ນສອງສາມມື້ແລ່ນຕິດໄດ໋ ແບບວ່າຄືນນີ້ລືມກິນ ແລ້ວກໍເທື່ອໜ້າກໍລືມກິນອີກຈັ່ງຊີ້ນະ. ແຕ່ວ່າຖືວ່າໃນ 60 ຊອງທີ່ວ່າມີຢູ່ໃນກ່ອງໂຕນີ້ເນາະ ຄືພະຊູຈະກິນມື້ໜຶ່ງ ຄືນໜຶ່ງສອງຊອງກ່ອນນອນ ແລະ ມີບາງຄັ້ງທີ່ວ່າຂາດສະພາບກໍຄືໄດ້ປະມານນີ້. ອັນນີ້ແມ່ນສະພາບຂອງພະຊູຫຼັງຈາກທີ່ວ່າກິນໝົດໄປແລ້ວກ່ອງໜຶ່ງ. ຄືຖ້າສົມມຸດວ່າເຮົາກິນມື້ລະຊອງນະ ຖ້າເຮົາກິນມື້ລະຊອງ ມັນກໍຈະຢູ່ໄດ້ຮອດ 2 ເດືອນພຸ້ນ. ແຕ່ວ່າພະຊູກໍຢາກເຫັນຜົນໄວແດ່ຊີ້ນະ ກໍເລີຍກິນຄືນລະສອງຊອງ ເພາະວ່າຢາກອັບໂຫຼດໂຕວິດີໂອຣີວິວນີ້ໄວໆ ໃຫ້ທຸກຄົນໄດ້ເຫັນນຳກັນເນາະ. ກໍຄືວ່າເທົ່າທີ່ພະຊູສັງເກດໂຕເອງມາເນາະ ຫຼັງຈາກທີ່ກິນແລ້ວນີ້ ໝົດກ່ອງໜຶ່ງແລ້ວນີ້ ຮູ້ສຶກວ່າຜິວຫັ້ນນະ ມັນແບບວ່າມັນອີ່ມນ້ຳ ຮູ້ສຶກວ່າຜິວມັນແບບນຸ້ມ ແລ້ວກະເຕ່ງຕຶງ ແລ້ວກະຮູ້ສຶກວ່າຜິວໃສຂຶ້ນ. ຖ້າຈະມາເວົ້າເຖິງເລື່ອງຜິວພັນ ເລື່ອງລະດັບຄວາມຂາວຊີ້ເນາະ ວ່າມັນຂາວຂຶ້ນບໍ່ນີ້ນະ ໂຕນີ້ພະຊູຫັ້ນບໍ່ເຫັນຄວາມແຕກຕ່າງທີ່ວ່າແບບປະເຈີດປະເຈີຫຍັງຊີ້ເນາະ ວ່າຂາວຂຶ້ນອີ່ຫຼີ ແບບໝົດກ່ອງໜຶ່ງນະ. ກໍຄືເວົ້າຕົງໆເລີຍ ຄືວ່າພະຊູຫຼັງຈາກທີ່ກິນໝົດແລ້ວກ່ອງໜຶ່ງເນາະ ບໍ່ເຫັນແບບວ່າຜົນຂອງຄວາມຂາວຢ່າງຊັດແຈ້ງ ແຕ່ວ່າຮູ້ສຶກວ່າຍ້ອນວ່າມັນເຮັດໃຫ້ຜິວເຮົາໃສຂຶ້ນ ຄືວ່າຢູ່ໃນລະດັບໂທນຜິວທີ່ວ່າເຮົາມີຢູ່ຕອນນີ້ເນາະ ຜິວຂອງຕົວເອງນີ້ແຫຼະ ເວລາມັນໃສຂຶ້ນ ມັນຊຸ່ມຊື່ນ ແລ້ວມັນເຕ່ງຕຶງຂຶ້ນນະ ມັນຈະເບິ່ງຄືວ່າຜິວເຮົາສຸຂະພາບດີ ເບິ່ງຄືຜິວສຸຂະພາບດີ ແລ້ວມັນຈະເບິ່ງຄືເຮົາຜິວໃສ ແລ້ວມັນຈະຂາວຂຶ້ນຈັ່ງຊີ້ນະ. ແຕ່ວ່າພະຊູກໍບໍ່ແນ່ໃຈວ່າເປັນຍ້ອນວ່າຕົວເອງກິນພຽງແຕ່ຊອງດຽວ ກ່ອງດຽວບໍ່ ລະມັນແບບວ່າບໍ່ເຫັນຜົນແບບວ່າຊັດແຈ້ງບໍ່ເລື່ອງຄວາມຂາວ. ພະຊູກໍເລີຍຕັ້ງໃຈວ່າຈະລອງກິນແບບນີ້ໄປເລື້ອຍໆ ຈົນເບິ່ງວ່າປະມານຈັກກ່ອງ ເຮົາສາມາດເຫັນຜົນໄດ້ວ່າຜິວຫັ້ນນະ ມັນຂາວຂຶ້ນຈາກລະດັບຜິວເກົ່າຂອງເຮົາຫັ້ນນະ ລະດັບໜຶ່ງຈັ່ງຊີ້ເນາະ. ຕອນນີ້ເນາະ ພະຊູກໍຄືວ່າຢາກມາອັບໂຫຼດຣີວິວ ຄືໃຫ້ທຸກຄົນໄດ້ຮູ້ຈັກກ່ອນວ່າ ຫຼັງຈາກທີ່ກິນເລໂມນາຄໍລາເຈນໄປກ່ອງໜຶ່ງແລ້ວເນາະ ສະພາບເປັນຈັ່ງໃດ? ສະພາບກະປະມານນີ້ແຫຼະເນາະ. ກໍຄືນັ້ນແຫຼະ ຮູ້ສຶກວ່າຜິວໃສ ແລ້ວກະຜິວມີສຸຂະພາບ ດີຂຶ້ນຫຼາຍ ເພາະວ່າຄໍລາເຈນເນາະ ມັນຈະມີສານທີ່ວ່າເຮັດໃຫ້ຜິວຂອງເຮົາ ສ້ອມແຊມຜິວນະ. ຄືເວລາຜິວຂອງເຮົາເນາະ ທີ່ວ່າມັນແບບ ສົມມຸດວ່າບາງຄົນທີ່ແຕ່ງໜ້າໜັກທຸກມື້ບໍ ຫຼືວ່າມີມົນລະພາວະອີ່ຫຍັງຊີ້ເນາະ ທີ່ວ່າມັນທຳຮ້າຍຜິວໂດຍທີ່ວ່າເຮົາບໍ່ຮູ້ຕົວຢູ່ທຸກມື້ຈັ່ງຊີ້ເນາະ ເວລາເຮົາກິນຄໍລາເຈນເຂົ້າໄປນະ ໂຕຄໍລາເຈນໂຕນີ້ແຫຼະ ມັນຈະໄປສ້ອມແຊມຮ່າງກາຍຂອງເຮົາ. ກໍຄືສາວເກົາຫຼີຢູ່ນີ້ນະ ຄືເຫັນແບບວ່າ ເທົ່າທີ່ຄົນທີ່ວ່າເຮົາຮູ້ຈັກຫັ້ນນະ ເຂົາເຈົ້າຈະກິນຄໍລາເຈນໝົດເດີ້ ສາວເກົາຫຼີ ເພາະວ່າເຂົາເຈົ້າຢາກຮັກສາສຸຂະພາບຈັ່ງຊີ້ນະ. ກໍຄືພະສຸຂໍແນະນຳເນາະ ຄໍລາເຈນໂຕນີ້ສຳລັບຜູ້ໃດທີ່ວ່າຮູ້ສຶກວ່າຜິວຕົວເອງຫັ້ນນະ ຂາດການດູແລ ຫຼືວ່າອາດຈະບໍ່ມີເວລາທີ່ຈະມາບົວລະບັດ ແບບວ່າຂັດສີຜິວອີ່ຫຍັງຢ່າງແບບວ່າຫຍຸ້ງຍາກຫຼາຍຈັ່ງຊີ້ເນາະ. ບາງຄົນບໍ່ມີເວລາແມ່ນບໍ່ ສາມາດກິນຄໍລາເຈນໂຕນີ້ໄດ້ ມື້ໜຶ່ງບໍ່ໃຫ້ກາຍສອງຊອງເດີ້ ຫ້າມກາຍສອງຊອງ ໂອເຄ. ກໍຄືຖ້າກິນໂຕນີ້ໄປເລື້ອຍໆເນາະ ເຮົາຕ້ອງມີຄວາມອົດທົນໜ້ອຍໜຶ່ງ ເພາະວ່າກິນດົນໄປເນາະ ເຮົາອາດຈະເຫັນຜົນ ແຕ່ວ່າຂຶ້ນກັບສະພາບຮ່າງກາຍຂອງແຕ່ລະຄົນ ບາງຄົນຈະເຫັນຜົນໄວ ບາງຄົນຈະເຫັນຜົນຊ້າ. ເຊິ່ງພະສຸຢາກຂໍເວົ້າຢ່າງໜຶ່ງເນາະ ກໍຄືສິ່ງທີ່ຕົວເອງເຫັນເຖິງຄວາມແຕກຕ່າງ ກໍຄືເລື່ອງສິວ. ແຕ່ກີ້ນີ້ພະສຸຈະເປັນຄົນທີ່ວ່າ ຊ່ວງອາກາດຮ້ອນເນາະ ຈະເປັນສິວເພາະວ່າຜິວມັນ, ແຕ່ວ່າພະສຸກິນໂຕນີ້ນະ ເລີ່ມກິນຕອນຊ່ວງລະດູຮ້ອນຢູ່ເກົາຫຼີເນາະ ກໍຄືຜິວຫັ້ນນະ ບໍ່ຮູ້ວ່າເປັນຫຍັງ ສິວອັກເສບນະບໍ່ມີ. ຄືສິວທີ່ວ່າມັນແບບວ່າເປັນແບບວ່າເມັດໃຫຍ່ ຫຼືວ່າສິວອັກເສບປະເພດນີ້ນະ ຮູ້ສຶກວ່າຫຼັງຈາກທີ່ກິນມາແລ້ວນີ້ນະ ຮອດຕອນນີ້ບໍ່ເຫັນເປັນສິວເລີຍຫັ້ນນະ. ມີແຕ່ຢາກແນະນຳຜູ້ໃດທີ່ວ່າເປັນສິວເນາະ ຫຼືວ່າສຸຂະພາບຜິວບໍ່ຄ່ອຍດີປານໃດ ຢາກແນະນຳໃຫ້ລອງກິນເບິ່ງເນາະ ໝົດກ່ອງໜຶ່ງແລ້ວຮູ້ສຶກຈັ່ງໃດ. ຄັນຮູ້ສຶກວ່າຜິວຂອງເຮົາແບບວ່າດີຂຶ້ນ ສຸຂະພາບດີຂຶ້ນ ອາດຈະບໍ່ເຖິງຂັ້ນວ່າຂາວແບບ ສົມມຸດວ່າຄົນແບບຜິວຄ້ຳຢູ່ແລ້ວຊີ້ເນາະ ກິນແລ້ວມັນຊິຂາວເລີຍ ມັນກະບໍ່ແມ່ນເນາະ. ມີແຕ່ວ່າໃຫ້ທຸກຄົນແບບວ່າມີວິຈາລະນະຍານເນາະ ໃນການຮັບຊົມ. ຈັ່ງໃດພະສຸກະຂໍຝາກແດ່ເດີ ນຳວິດີໂອທຳອິດໂຕນີ້ທີ່ວ່າອັບລົງ ຢາກໃຫ້ທຸກຄົນມີຄວາມຄອມເມັນຕຳໜິຕິຊົມຫຍັງກະສາມາດໂອ້ລົມກັນໄດ້ ຫຼືວ່າຜູ້ໃດທີ່ມີຄຳຖາມກ່ຽວກັບສຸຂະພາບຜິວ ຫຼືວ່າຄຳຖາມກ່ຽວກັບເຄື່ອງສຳອາງເກົາຫຼີໂດຍທົ່ວໄປ ກ່ຽວກັບຫຍັງກໍໄດ້ ສາມາດຄອມເມັນຢູ່ທາງດ້ານລຸ່ມເນາະ ແລ້ວພະສຸຈະຕອບຄອມເມັນໃຫ້ເດີ ຫຼືວ່າຜູ້ໃດຢາກມີຂໍ້ແນະນຳກ່ຽວກັບວິດີໂອຕໍ່ໄປວ່າຢາກໃຫ້ພະສຸເຮັດອີ່ຫຍັງ ແລະ ຢາກໃຫ້ພະສຸຣີວິວໂປຣດັກ ຜະລິດຕະພັນຕົວໃດແດ່ ກໍສາມາດບອກພະສຸໄດ້ຢູ່ທາງຄອມເມັນເດີ. ມີແຕ່ຢາກຂໍຝາກນຳແດ່ເດີ ຖ້າຜູ້ໃດສົນໃຈຢາກຊື້ເນາະ ກໍສາມາດສັ່ງຊື້ນຳພະສຸໄດ້ຢູ່ເພຈ Alias Korea by Basu ເນາະ ເປັນ Facebook Page ເປັນຮ້ານຂອງພະສຸເອງດອກ. ຄັນວ່າຜູ້ໃດຢາກສັ່ງ ຫຼືວ່າສາມາດຊື້ເອງກໍໄດ້ ຢູ່ໃສກໍໄດ້ ແລ້ວແຕ່ ຫຼືວ່າມີຄຳຖາມຫຍັງສາມາດແຊັດມາຖາມພະສຸໄດ້ຢູ່ເພຈເດີ. ຈັ່ງໃດກໍຂໍຝາກນຳ ຢ່າລືມກົດ Subscribe ກົດກະລິ່ງໃຫ້ແດ່ເດີ. ຝາກເນື້ອຝາກໂຕນຳ. ວັນນີ້ພະສຸຈະຂໍຈົບວິດີໂອລົງພຽງເທົ່ານີ້. ຈັ່ງໃດກໍຂໍໃຫ້ທຸກຄົນອັບເດດນຳກັນເນາະ ເພາະວ່າພະສຸຈະມີວິດີໂອອື່ນໆມານຳຫຼັງ ດຽວຈະອັບໂຫຼດໃຫ້ທຸກຄົນເບິ່ງເດີ. ຂອບໃຈຫຼາຍໆ ຮັກທຸກຄົນເດີ. ບາຍບາຍ.